ວີຄິງ ຫຼື W ຄິງ ລຸ້ນ K30 ໂຕນີ້ລຸ້ນອັບເດດເດີ. ຈະມີອັບເດດຫຍັງແດ່ ດຽວເຮົາໄປເບິ່ງນຳກັນເລີຍ. K30 ໂຕນີ້ຈະມີຄວາມແຮງຢູ່ທີ່ 380 ວັດ, ດອກລຳໂພງຂະໜາດ 12 ນິ້ວ, ແບັດເຕີຣີທົນທານ ສາມາດໃຊ້ງານໄດ້ດົນ 6 ຫາ 13 ຊົ່ວໂມງເລີຍເດີ. ລຸ້ນນີ້ທີ່ບອກວ່າອັບເດດແມ່ນໄມຂອງມັນເດີ ຈະເປັນໄມແບບສາກໄດ້ ແລະ ມີບ່ອນໄວ້ໄມແບບນີ້ເລີຍ. ໃຊ້ໄຟບ້ານ ແລະ ແບັດເຕີຣີໄດ້, ມີປຸ່ມຄວບຄຸມສຽງຕ່າງໆ. ໂຕເຄື່ອງມີຮັບປະກັນເຖິງ 1 ປີເຕັມ. ສຽງທຸ້ມເບສແໜ້ນອີ່ຫຼີ. ດຽວເຮົາໄປຟັງສຽງໂຕຈິງນຳກັນເລີຍເດີ. ເທິງແຜ່ນດິນອັນແສນຮັກແພງ ຂອງປະຊາລາວຜູ້ອາດຫານ ຍັງມີສາວສວຍງາມເຫຼືອເກີນ ເຊີນແມ່ເຊີນອ້າຍທ່ານຫານ ທຳງານດຳງານທົ່ວໜ້າ.